ກໍໂຫຼດ QR ຂອງແອັບສະມາຊິກຕົວນີ້ເນາະ. ເປີດແອັບມາເນາະ ຢ່າລືມກົດມາທີ່ຕົວນີ້ເດີ ໂຊ QR ເງື່ອນໄຂ ຢ່າລືມໃສ່ຈຳນວນເງິນ ກົດປະມານ ກົດຕາມອັນນີ້ນີ້ກໍໄດ້ 100,000 200,000 300,000 500,000 ເນາະ. ເຮົາຈະໃສ່ເປັນປະມານ 10,000 ເນາະ ກົດຕົກລົງ ກົດຊຳລະ. ຊຳລະເງື່ອນໄຂນີ້ເດີ. ພຽງເທົ່ານີ້ກໍສຳເລັດເລີຍເດີ. ກົດຈຳນຳຕົວເທິງຫັ້ນກໍໄດ້ ເປັນຮູບດອກໄຟ ຫຼືຈະກົດບັນທຶກເລີຍກໍໄດ້ເນາະ. ຈາກນັ້ນໃຫ້ເຮົາໄປທີ່ແອັບ ຈາກນັ້ນເຮົາໄປແອັບທະນາຄານເນາະ ແອັບທະນາຄານຊື່ວ່າ LDB ເນາະ. ຊື້ເລກກັນເນາະ ຄ່ອຍຈະສຳເລັດເນາະ. ໃຊ້ແອັບສະມາຊິກເນາະ ໄປເປີດແອັບໃໝ່ອີກເນາະ. ຂໍໂທດເດີ ເປັນຫວັດ. ກົດຊື້ເລກສອງຫາຫົກໂຕເນາະ ກໍໃສ່ເລກທີ່ເຮົາຈະຊື້ເນາະ ຈະຊື້ເປັນເລກແມວ ແລະ ຈຳນວນນີ້ກໍຈະ ຈຳນວນນີ້ກໍຊິໃສ່ໄປ 10,000 ເນາະ ຫຼັກ 10,000 ເນາະ ຫຼັກສິບໄປເລີຍເນາະ 10,000 ຊິໃສ່ 10,000 ສາມໂຕເລີຍເນາະ. ກົດອັບເດດ ກົດໃສ່ຈຳນວນເງິນເນາະ 10,000 ເບິດເລີຍ ກໍຕ້ອງໃສ່ 30 ພໍດີເປັນ 30 ເນາະ ກົດຕົກລົງ ກົດຕົກລົງ ກົດຊຳລະເນາະ ເຂົ້າເປັນ 30,000 ເນາະ ກົດ QR ວັນເພເນາະ ເປັນແນວນີ້ແລ້ວເນາະ. ຖ້າເປັນນີ້ QR ວັນເພກໍຈະໂຊຂຶ້ນມາ ກົດເລືອກຊຳລະການໂອນເນາະ ບໍ່ແມ່ນເນາະ ກົດບັນທຶກເນາະ ກົດບັນທຶກ ຈາກນັ້ນຈະອອກໜ້ານີ້ ຈະອອກຈາກໜ້າ QR ເນາະ ກົດຕົກລົງເນາະ ກໍຈະອອກຈາກໜ້າ QR ກົດເລືອກທະນາຄານເນາະ ກໍຈະໃຊ້ເປັນທະນາຄານພັດທະນາລາວເນາະ ເລືອກທະນາຄານທີ່ພວກເຈົ້າໃຊ້ເລີຍເດີ ຈາກນັ້ນໃສ່ລະຫັດຜ່ານ ກົດຕໍ່ໄປ ກົດຢືນຢັນ ກົດໃສ່ລະຫັດຜ່ານທີ່ເຄີຍຕັ້ງຈາກໜ້າລົງທະບຽນເນາະ. ພຽງເທົ່ານີ້ກໍສຳເລັດການຊື້ເລກ ແລະ ໂຊ QR ເນາະ. ບາຍບາຍ.